ຝາກກົດຕິດຕາມ, ກົດໄລ, ກົດແຊໃຫ້ຊ່ອງຕ້າກອນແດ່ເດີ. ຂໍຂອບໃຈ. ຮັລໂຫຼ ສະບາຍດີ. ມື້ນີ້ເຮົາຊິມາເຮັດໂຢເກີດໝາກນາວໂຊດາເນາະ ແລ້ວກະທັອບປິ້ງຈະແມ່ນເປັນໝາກໄມ້ເນາະ. ອຸປະກອນຂອງເຮົາກໍຈະມີໂຢເກີດ ໂຢເກີດສອງປ໋ອງ ໂຊດາເນາະ ແລ້ວກໍຈະມີພວກທັອບປິ້ງໝາກໄມ້ ກໍຄືນີ້ ແຄນຕາລູບເນາະ ແລ້ວກໍມີອັນນີ້ເປັນໝາກນອກເນາະ ແຕ່ວ່າຜ່າແລ້ວ ຜ່າແລ້ວ ແລ້ວກໍຈະມີແອັບເປິ້ນເນາະ ຈະມີແອັບເປິ້ນໂຕເລີຍເນາະ ແອັບເປິ້ນເນາະ ແລະ ທີ່ຂາດບໍ່ໄດ້ກໍຄືທັອບປິ້ງໝາກມ່ວງ ທີ່ເຮົາຈະມີອັນນີ້ໝາກນາວເນາະ ໝາກນາວຈະໃສ່ປະມານສອງໜ່ວຍເນາະ ເພື່ອວ່າໃຫ້ມັນສົ້ມ. ຕໍ່ໄປກໍຄືວິບປິ້ງຄຣີມເນາະ ນີ້ຈະມີສອງສູດ ທີ່ຂາດບໍ່ໄດ້ເລີຍເນາະ ແຕ່ເຮົາຢາກໃສ່ສູດໃດກໍໄດ້ເນາະ. ເຮົາມາໃສ່ສ່ວນປະສົມຕ່າງໆທີ່ເຮົາຕຽມມາເລີຍເນາະ. ກ່ອນອື່ນໝົດເຮົາກໍຈະໃສ່ເປັນໂຢເກີດເນາະ ເອົາສີຂາວກ່ອນຊະ ນີ້ເຮົາຕຽມໄວ້ເນາະ ນີ້ໂຢເກີດ. ເຮົາຈະເຮັດປະມານສາມຈອກເນາະ. ນີ້ກໍຄືເຮົາໃສ່ໂຢເກີດເຂົ້າໄປ ແລະ ຕໍ່ດ້ວຍໂຢເກີດຕົວທີສອງ ຊວບ. ນີ້ເນາະ ໂຢເກີດເຮົາ ນີ້ເນາະ ເຮົາໃສ່ໄປແລ້ວຄືໜຶ່ງໂຢເກີດເນາະ ມີໂຢເກີດມີສອງສີເນາະ ແລ້ວກໍທັອບປິ້ງຂອງອັນແອັບເປິ້ນ. ຫຼັງຈາກນັ້ນເຮົາມາຕໍ່ດ້ວຍທັອບປິ້ງອັນອື່ນກໍຄື ດຽວເດີ ດຽວເດີ ເອົາແປັບ ເຮົາຈະມາໃສ່ທັອບປິ້ງຂອງແຄນຕາລູບເນາະ ແຄນຕາລູບໃສ່ໄປກ່ອນສອງອັນ ເພາະວ່າແນວລະສອງ ເພາະວ່າຢາກໃຫ້ມັນສີງາມເນາະ ສີສັນສົດໃສ ແນວລະສອງກ່ອນ ຕາມດ້ວຍໝາກມ່ວງ ໝາກມ່ວງເນາະ. ໝາກມ່ວງຈະໄປຫຼາຍໆເນາະ ຕໍ່ດ້ວຍອັນນີ້ ຕາມດ້ວຍໝາກແຄນຕາລູບເນາະ. ແລ້ວເຮົາກໍຈະມາໃສ່ໄອສະຄຣີມກັບ ແລ້ວມັນຈະໃຫ້ລົງໄປເລີຍ ປຸ້ງໆ ປຸ້ງໆ ເປັນກ້ອນໄປເລີຍ ປຸ້ງໆ. ນີ້ເປັນຄຣີມໄອສະຄຣີມ ຕາມດ້ວຍ ເຮົາຈະບີບໝາກນາວເນາະ ນີ້ມະນາວ ບີບໄປເລີຍ ຊຶບ ນີ້ບີບໝາກນາວໃສ່ເລີຍເນາະ ຊຶບ. ນີ້ຈະບີບມະນາວໃສ່ ໂຊດາເນາະ ນີ້ ວິບຄຣີມເນາະ ຈົ່ງພໍໃຫ້ໃສ່ວິບຄຣີມນີ້. ຫຼັງຈາກນັ້ນເຮົາມາໃສ່ວິບຄຣີມ. ອຸ້ຍ ບໍ່ຟ້າວ ເກືອບລືມ ເກືອບລືມເດີ ເກືອບລືມໝາກໜອດ. ນີ້ໝາກໜອດ ເຫັນບໍ່ ໝາກໜອດ ໃສ່ໝາກໜອດເນາະ. ໝາກໜອດເຮົາກໍຕັກໃສ່ເລີຍເນາະ ມີໝາກດຽວຊັ້ນ. ປັ້ນກັນໃສ່ຄົນລະໜ່ວຍເນາະ. ໝາກໜອດເອົາມາແຕ່ຕົ້ນ ເອົາຢູ່ຕົ້ນ ຢູ່ບ້ານນ້າສາວ. ໝາກໜອດລົງໄປ ແລ້ວແຕ່ເນາະ ທັອບປິງເຮົາຢາກໃສ່ຫຍັງ ເຮົາແລ້ວແຕ່ ບາງຄົນຢາກໃສ່ຫຍັງກໍໄດ້ ເກືອເນາະ. ແລ້ວຈະປິດທ້າຍດ້ວຍ ວ້າວ ວິບປິງຄຣີມ ນີ້ເນາະ ເຮົາຈະໄດ້ດ້ວຍວິບຄຣີມ. ມາ ຊິມາເປີດໜ້າຕາ ນີ້ໜ້າຕາກໍຈະເປັນປະມານນີ້ເນາະ ມັນຈະເປັນຊັ້ນເປັນຊັ້ນໄປ ຈະມີໂຢເກີດເນາະ ໂຊດາເນາະ ໂຊດາເຫັນບໍ່ ມັນຈະເປັນຟອດໆເລີຍ ໂຊດາ ໂຢເກີດ ໂຢເກີດ ມະນາວ ໂຊດາ ແລ້ວກໍທັອບປິງດ້ວຍນີ້ເນາະ. ອັນນີ້ຈະເປັນໝາກໜອດເນາະ. ມາ ເຮົາມາໃສ່ວິບຄຣີມເລີຍບັດນີ້. ວ້າວ ວິບປິງຄຣີມຟູໆນະຈ໊ະ ນີ້ ຊຸບ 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 ເສັດແລ້ວ. ອັນນີ້ເຮັດແບບມືໃໝ່ ສຳລັບເຮົາຊິໄດ້ກິນແລ້ວເນາະ. ນີ້ເນາະ ໜ້າຕາມັນກໍຈະປະມານນີ້ ນີ້ ແລ້ວ ແລ້ວລະເນາະ ເອົາມາກິນກັນເລີຍ. ດຽວກຽມໄປເສີບແລ້ວເນາະ. ອັນນີ້ເປັນມືໃໝ່ຫັດເຮັດເນາະ ໜ້າຕາກໍຈະໄດ້ປະມານນີ້. ເຮົາບໍ່ຈຳເປັນຕ້ອງໄປຊື້ກິນຢູ່ຮ້ານເນາະ ຢູ່ຮ້ານກະຈອກໜຶ່ງໄດ້ໜ້ອຍກວ່ານີ້ເນາະ ຈອກໜຶ່ງກະ 22 23 ພັນ 25 ພັນກີບລະ. ແຕ່ອັນນີ້ເຮົາໃສ່ໝາກໄມ້ຫຼາຍເນາະ ຮ້ານເຂົາກະບໍ່ໄດ້ໃສ່ຫຼາຍເທົ່າຂອງເຮົາເນາະ. ຝາກຫຼາຍໆຄົນເຂົ້າໄປລອງເຮັດເອງເບິ່ງ ເພາະວ່າເຮົາກະເຮັດໄດ້ ລອງເຮັດກິນລອງເບິ່ງແລ້ວ ຮູ້ສຶກວ່າມັນກະແຊບເນາະ ກະເລີຍຢາກມາແຊປະສົບການໃຫ້ໝູ່ເບິ່ງ ເປັນໜ້ອຍໜຶ່ງ ແລ້ວເຮົາກະເລີຍວ່າຢາກມາແຊເນາະ ໃຫ້ໝູ່ໄດ້ເຮັດໄດ້ໄປຫຍັງນຳກັນເນາະ. ບາຍບາຍ ກັນຄລິບໜ້າເດີ. ຝາກກົດຕິດຕາມ, ກົດໄລ, ກົດແຊໃຫ້ຊ່ອງຕ້າກອນແດ່ເດີ. ຂໍຂອບໃຈ.